ສະບາຍດີແຄປໍ ມື້ນີ້ກໍຊິມາເຮັດເມນູຈຸ່ມງິ້ວສິງ. ຂັ້ນຕອນແລກເຮົາກໍຊິເອົາມາລົນໄຟກ່ອນ, ລົນໃຫ້ເກັດມັນອອກເນາະ, ລົນໄຟແລ້ວເຮົາກໍຊິມາຕັ້ງໝໍ້ໄວ້ຖ້າ. ເພື່ອບໍ່ໃຫ້ເປັນການເສຍເວລາ ເຮົາກໍມາຂູດເກັດ. ຂູດເກັດນີ້ໃຊ້ເວລາປະມານ 30 ນາທີ ເພາະວ່າມັນອອກຍາກເນາະ. ຫຼັງຈາກທີ່ວ່າຂູດເກັດແລ້ວ ແລ້ວເຮົາກໍຊິມາລ້າງທຳຄວາມສະອາດ ໃສ່ຂີ້ ໃສ່ໄປໃສ່ມາກໍລະຈວບຂ້າງຕົກຕະຫຼາດໜຶ່ງ ເປີລະລາ ກິນສະຂີ້ສະຕົດ ມັນກໍລ້າງທຳຄວາມສະອາດໃຫ້ມັນຂາວຈັ້ວະເນາະ. ຫຼັງຈາກທີ່ວ່າເຮົາຖ້າໃຫ້ໝໍ້ຟົດເນາະ ເຮົາກໍຈະມາເອົາຕະປູເຊີ. ອັນນີ້ກຽມຊິໄປ ປູກໍຍັງແຫ້ງ ແຕ່ວ່າເຮົາຈະໄປແຊ່ຕູ້ເຢັນໃຫ້ມັນສະຫຼົບກ່ອນ ເພາະວ່າຕີນມັນຊິຫຼຸດເມັດ. ເຮົາໄປໜຶ້ງເລີຍ ແຊ່ຕູ້ເຢັນໄວ້ປະມານ 5 ນາທີ ເພື່ອວ່າບໍ່ໃຫ້ຕີນມັນຫຼຸດເນາະ. ມາເບິ່ງໝໍ້ເຮົາກໍຟົດລອບລົວ ແລ້ວເອົາຕະງູໄປເຊີ. ຕະງູເຊີແລ້ວ ພັດວ່າຕະປູກໍຄົບ 5 ນາທີ ແລ້ວກໍເອົາມາເຊີໝໍ້ໜຶ່ງກັນແລ້ວ ເຮົາໄປນອນເງັນ ຕື່ນນອນຂຶ້ນມາກໍຕະງູກໍສຸກເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຊິເອົາໄປຕັດຕອນຫ້ອນແຂ້ວ ແລ້ວກໍເອົາມາຈຸບເລີຍ. ຂັ້ນຕອນແລກຂອງການຈຸບກໍບໍ່ຍາກບໍ່ເຢັນເດີ ເອົາຫິ້ວມາສຽບມະເອືອດໄປຈີ່. ເຮົາກໍຊິເຈີເອໜ່ວຍໜ້ອຍໜຶ່ງເນາະ ເພາະວ່າເຜັດ. ຈີ່ປະມານ 30 ນາທີ ໄໝ້ແນວນີ້ກໍຖືວ່າໄດ້ເລື່ອງ. ແຈ່ວກໍບໍ່ຍາກບໍ່ເຢັນເດີ ໂຫດມະເອືອດເຊີ ແລ້ວກໍເອົາຂີງເຊີ ແປ້ງນົວຖອກເຊີປະມານສາມຖົງ ເພື່ອຄວາມນົວເນາະ. ຖອກເຊີແລ້ວ ເອົາເກືອແປ້ງນົວເຊີແລ້ວ ແລ້ວເຮົາກໍຈະມາຕຳກັນເລີຍ ໂປະເປະໂປະເປະໜ້ອຍໜຶ່ງກໍແຫຼກ. ຫຼັງຈາກທີ່ວ່າຕຳແຈ່ວແລ້ວ ແລ້ວກໍຈະມາຈີກຕະງູເນາະ, ຈີກໃຫ້ມັນເປັນຕອນນ້ອຍໆ ແບບວ່າໃຫ້ເຂົ້າເອືອດເຂົ້າເກືອ, ຈີກວິດໄປວິດມາ. ທີນີ້ ຫຼັງຈາກຈີກເປັນທີ່ຮຽບຮ້ອຍ ໜ້າຕາກໍຈະໄດ້ປະມານນີ້. ແລ້ວເຮົາກໍຈະເອົານ້ຳຕົ້ມມາຖອກເຊີແຈ່ວ ແລ້ວກໍຄົນໂຄເລໂຄເລ ແລ້ວກໍເອົາມາຖອກເຊີອັນເຍື່ອຕະງູທີ່ວ່າເຮົາຕຽມເອົາໄວ້ເນາະ. ເຮັດແບບງ່າຍໆ ແຕ່ວ່າແຊບຢູ່. ແລ້ວກໍເອົາມາຄົນໂຄເລໂຄເລໃຫ້ເຂົ້າເອືອດເຂົ້າເກືອ. ຄົນແລ້ວ ແລ້ວກໍເອົາຜັກກັນກັບມາໂຮຍໜ້າ ກໍຖືວ່າເສັດເປັນທີ່ຮຽບຮ້ອຍ. ຈຸບຕະງູຂອງກິນຂອງເຮົາມື້ນີ້ກໍຈະມີໜຶ້ງປູ ແລ້ວກໍຊຸບງູເນາະ.